ສະບາຍດີ. ຕຸລາມີພາບເກົ່າໆຂອງບຸນຊ່ວງເຮືອແຫ່ງໜຶ່ງ, ລອງຟັງເບິ່ງວ່າຢູ່ໃສ. ເປັນພາບແຕ້ມຂອງນັກສຳຫຼວດຝຣັ່ງ ປີ 1866 ມີພາບຂຽນຂອງເດລາປອກຢັ້ງຢືນວ່າມີການຊ່ວງເຮືອຢູ່ແຂວງຈຳປາສັກ. ບຸນຊ່ວງເຮືອນອນຢູ່ໃນຮີດ 12 ຂອງປະຊາຊົນລາວ, ສ່ວນໃຫຍ່ກໍພາກັນເຮັດຫຼັງຈາກອອກວັດສາ. Yo so bhagavā arahaṃ sammāsambuddho, svākkhāto yena bhagavatā dhammo, supaṭipanno yassa bhagavato sāvakasaṅgho.